ແລະ ອັນຜູ້ຊາຍມີຈັກຄົນ? ດຽວ. ຜູ້ຊາຍຜູ້ດຽວຫັ້ນແຫຼະ? ແມ່ນ. ແລ້ວການນັ້ນລະຜູ້ຍິງ? ແມ່ນ ມີແຕ່ຜູ້ຍິງ. ລູກເຮົາໝົດເຈັດຄົນ? ລູກຫ້າຄົນ. ລູກຫ້າຄົນ. ໂອ້ ລູກຫ້າຄົນ ແຕ່ວ່າບວກພໍ່ກັບແມ່ເປັນເຈັດເນາະ? ແມ່ນ. ພີ່ນ້ອງ ເຈັດຄົນຢູ່ເຮືອນນ້ອຍໆລະພີ່ນ້ອງ. ນີ້ເຮືອນກໍບໍ່ໄດ້ໃຫຍ່ເນາະນ້ອງເນາະ? ແມ່ນ. ບໍ່ໄດ້ເຮັດນາບໍ່ນ້ອງ? ບໍ່. ເຮັດໄຮ່ຕະຫຼອດເນາະ? ແມ່ນ. ເຮັດໄຮ່ທຸກປີ ປູກມັນຕົ້ນເນາະນ້ອງ? ແມ່ນ. ປູກມັນຕົ້ນ ເຂົ້າຍັງບໍ່ໄດ້ພໍກິນເນາະນ້ອງ? ຍັງ. ເຂົ້າບໍ່ພໍກິນເນາະ? ສະບາຍດີ FC ເນາະ ຝັ່ງລາວຝັ່ງໄທເນາະພີ່ນ້ອງເນາະ. ມື້ນີ້ບ່າວໄທກະຊິໄປຢ້ຽມເບິ່ງສາວກະເນາະພີ່ນ້ອງເນາະ. ເພິ່ນບໍ່ສະບາຍປະມານອາທິດໜຶ່ງແລ້ວພີ່ນ້ອງເອີຍເນາະ. ເພິ່ນນອນຢູ່ເຮືອນເພິ່ນເນາະພີ່ນ້ອງເນາະ. ແຕ່ວ່າບ່າວໄທຊິໃຫ້ນ້ອງເບວລະພາໄປເນາະພີ່ນ້ອງເນາະ. ນ້ອງເບວ ໃກ້ບໍ່ເຮືອນສາວກະ ໃກ້ບໍ່? ບໍ່ໄກປານໃດ. ບໍ່ໄດ້ໄກເນາະ. ແມ່ນ. ດຽວຊິໃຫ້ນ້ອງເບວເພິ່ນພາໄປເນາະພີ່ນ້ອງເນາະ. ເປັນຈັ່ງໃດກະໄປຕິດຕາມມາຊົມນຳກັນເນາະພີ່ນ້ອງເນາະ ວ່ານ້ອງສະບາຍບໍ່ສະບາຍ ອັນໜັກບໍ່ ຫຼືວ່າເບົາເນາະພີ່ນ້ອງເນາະ. ດຽວໄປເບິ່ງນ້ອງຢູ່ໃນເຮືອນນ້ອງເລີຍພີ່ນ້ອງ. ຕອນນີ້ນ້ອງເບວເພິ່ນຊິພາໄປເຮືອນສາວກະຕີເນາະນ້ອງເນາະ. ແມ່ນ. ຢູ່ບ້ານດຽວກັນເນາະ ໃກ້ໆກັນເນາະ. ແມ່ນ. ແຕ່ວ່ານ້ອງເພິ່ນບໍ່ໄດ້ ມື້ຄືນນີ້ສາວກະໄປໃສມື້ຄືນ? ຢູ່ເຮືອນ ນອນ. ມື້ວານນີ້ກໍນອນບໍ່? ແມ່ນ ລາວບໍ່ໄດ້ກິນເຂົ້າສອງສາມມື້ແລ້ວ. ໂອ້ ລາວບໍ່ກິນເຂົ້າສອງສາມມື້ແລ້ວ. ແມ່ນ. ອໍ ໂຕອາການຖືວ່າໜັກເຕີບເດ້ພີ່ນ້ອງ. ນ້ອງເພິ່ນວ່າບໍ່ກິນເຂົ້າສອງສາມມື້ແລ້ວພີ່ນ້ອງເອີຍເນາະ. ດຽວໄປຕິດຕາມນ້ອງຢູ່ເທິງເຮືອນຂອງສາວກະເນາະພີ່ນ້ອງເນາະ. ກໍມາຮອດພີ່ນ້ອງ ຮອດເຮືອນຂອງສາວກະຕີເດ້ພີ່ນ້ອງເນາະ. ນີ້ເປັນເຮືອນຂອງສາວກະເນາະພີ່ນ້ອງເນາະ. ນີ້ກໍອ້ອມຮອບໄມ້ແບບນີ້ແຫຼະພີ່ນ້ອງ. ນີ້ກໍເປັນເຮືອນຂອງສາວກະຕີເດີພີ່ນ້ອງເນາະ. ໂອ້ ເຮືອນບໍ່ໄດ້ໃຫຍ່ເດີພີ່ນ້ອງ ເຮືອນນ້ອຍໆ. ນີ້ຈະເປັນເຮືອນຄົວເນາະພີ່ນ້ອງ. ອັນນີ້ເປັນເຮືອນຂອງສາວກະເນາະພີ່ນ້ອງເນາະ ສາວກະຕີພີ່ນ້ອງ. ເພິ່ນກໍຍັງບໍ່ແລ້ວພີ່ນ້ອງເອີຍ ເອົາສັງກະສີແອ້ມນຳເນາະພີ່ນ້ອງເນາະ. ນີ້ກໍຜ້າໄມ້ເຫ້ຍພີ່ນ້ອງ. ນີ້ເປັນສະພາບເຮືອນຂອງນ້ອງກະເນາະພີ່ນ້ອງ. ໂອ້ ຄອບຄົວນ້ອງກໍຍັງບໍ່ສົມບູນເນາະພີ່ນ້ອງເນາະ. ຍັງຍາກຈົນຢູ່ພີ່ນ້ອງເອີຍ ຄອບຄົວຂອງເພິ່ນກໍໄດ້. ດຽວໄປເບິ່ງທາງອ້ອມໆເຮືອນຂອງສາວກະເນາະພີ່ນ້ອງເນາະ. ນີ້ເປັນເຮືອນຂອງສາວກະເດ້ພີ່ນ້ອງ ສາວກະຕີພີ່ນ້ອງ. ໂອ້ ເຮືອນເນາະ ດຽວຊິຂຶ້ນໄປເບິ່ງນ້ອງຢູ່ເທິງເຮືອນພີ່ນ້ອງເອີຍ. ສາວເບວຂຶ້ນໄປແລ້ວພີ່ນ້ອງ. ນ້ອງນອນຢູ່ເຮືອນນີ້ເປັນທິດປາຍແລ້ວພີ່ນ້ອງເອີຍ. ໂອ້ ຂຶ້ນເຮືອນເດີ ເຈົ້າຖິ່ນເຈົ້າຖານ ເຈົ້າເຮືອນເຈົ້າເປົ່າ ຂໍອະນຸຍາດຂຶ້ນເທິງເຮືອນເດີພີ່ນ້ອງເນາະ. ຂໍອະນຸຍາດຂຶ້ນເທິງເຮືອນພີ່ນ້ອງ. ອັນນີ້ກໍເປັນເຮືອນຂອງສາວກະຕີພີ່ນ້ອງເອີຍ. ສາວກະເພິ່ນບໍ່ສະບາຍ ໂອ້ຍ ດົນແລ້ວພີ່ນ້ອງ. ເອົາໄທຊິມາຢ້ຽມຢາມ. ອັນນີ້ເປັນສະພາບເຮືອນຂອງນ້ອງເນາະພີ່ນ້ອງ ສະພາບເຮືອນຂອງນ້ອງ ສະພາບເຮືອນຂອງນ້ອງແບບນີ້ເລີຍພີ່ນ້ອງ. ໂອ້ ສະບາຍດີນ້ອງກະຕີ. ສະບາຍດີ. ເປັນຈັ່ງໃດ ອາການໄຄໆແດ່ບໍ່ ຫຼືວ່າຈັ່ງໃດ? ໄຄໆນັ້ນແຫຼະ. ຄືວ່າອາທິດກວ່າແລ້ວເນາະ. ອາທິດກວ່າແລ້ວ. ນີ້ ສະບາຍດີນ້ອງເບວ. ສະບາຍດີ. ພີ່ນ້ອງ ອັນນີ້ເປັນສະພາບເຮືອນຂອງນ້ອງກະເດີພີ່ນ້ອງ. ຄັ້ງແລກທີ່ບ່າວຜູ້ໄທຂຶ້ນມາເນາະນ້ອງ ເນາະນ້ອງເນາະ. ພີ່ນ້ອງ ນ້ອງນອນຢູ່ນີ້ເລີຍບໍ່? ບ່ອນນອນນ້ອງແລ້ວນີ້ເນາະ. ບັດພໍ່ແມ່ນ້ອງນອນໃສ? ພໍ່ທາງພຸ້ນ ແມ່ ຢູ່ນີ້. ນ້ອງນອນນີ້ເນາະ. ແມ່ນ້ອງນອນນີ້. ແມ່ນ. ອໍ ບັດພໍ່ນ້ອງໄດ້ນອນຢູ່ພຸ້ນ. ແມ່ນ. ນອນຢູ່ນອກເນາະ. ບໍ່ມີຫ້ອງເດ້ພີ່ນ້ອງເອີຍ ນອນແບບຢູ່ນີ້ເລີຍພີ່ນ້ອງ. ພໍ່ແມ່ນນອນຢູ່ນອກຫັ້ນເນາະພີ່ນ້ອງ. ແມ່ນອນຢູ່ໃນນີ້ເນາະ ກັບນ້ອງເບວ ກັບນ້ອງກະເນາະພີ່ນ້ອງ. ນອນຢູ່ນີ້ ນອນຢູ່ນຳກັນເນາະພີ່ນ້ອງ. ແຕ່ອັນນີ້ຈະເປັນເຮືອນຄົວຂອງນ້ອງກະນີ້ພີ່ນ້ອງ ຕິດກັນເລີຍ ເຮືອນຕິດກັນເລີຍນ້ອງເນາະ. ແມ່ນ. ອ້າຍໄປເລາະໆເບິ່ງຫັ້ນໄດ້ບໍ່? ໄດ້ເນາະ. ເດີພີ່ນ້ອງ ດຽວບ່າວຜູ້ໄທຂໍອະນຸຍາດເນາະ ເຈົ້າຖິ່ນເຈົ້າຖານຢູ່ໃນເຮືອນ ເລາະເບິ່ງກ່ອນພີ່ນ້ອງ. ໂອ້ ພີ່ນ້ອງ ເຮືອນນ້ອງກໍນ້ອຍໆ ພີ່ນ້ອງເອີຍ ບໍ່ມີຫຍັງພີ່ນ້ອງ. ພີ່ນ້ອງ ນີ້ພີ່ນ້ອງ ກະເປັນໜ້າສົງສານຢູ່ພີ່ນ້ອງເອີຍເນາະ. ເບິ່ງສະພາບຄອບຄົວນ້ອງກະ ໂອ້ຍ ຍັງຂາດເຂີນຄືກັນເດ້ພີ່ນ້ອງ ຄືກັນກັບນ້ອງເບວຫັ້ນແຫຼະພີ່ນ້ອງ. ເປັນເຮືອນຄົວ ບໍ່ມີຫຍັງເນາະພີ່ນ້ອງ. ຍັງ ຍັງບໍ່ກິນເຂົ້າ. ນີ້ເຂົ້າຢູ່ ອາຫານອັນຢູ່ເຮືອນເບວ ກິນຢູ່ ຈັກໜ້ອຍໄປກິນ. ບໍ່ເປັນ. ຄືວ່າມີນຳຢູ່ຫັ້ນ ມີຜັກພ້ອມລວກ. ບໍ່ກິນ. ບໍ່ກິນ. ກິນບໍ່ລົງ. ກິນບໍ່ລົງແລ້ວ. ໂອ້ ກິນເຂົ້າບໍ່ແຊບເນາະ. ມັນຂົມເບິດ ບໍ່ໄດ້ກິນເຂົ້າສາມມື້. ອ້າວ ສາມມື້ແລ້ວບໍ່ໄດ້ກິນເຂົ້າ. ໂອ້ ຄືບໍ່ກິນແດ່ລະ ກໍອົດກິນນະ ບໍ່ແມ່ນວ່າບໍ່ຢາກແລ້ວບໍ່ກິນນະ. ເຮົາຕ້ອງອົດ ຕ້ອງຂົ່ມໃຈກິນໄດ໋ນ້ອງ. ມັນບໍ່ແຊບກໍກິນໃນກະເພາະເຮົາຖາມຫາ ມັນອັນຕະລາຍໄດ໋ນ້ອງ. ກິນມັນກໍປວດຮາກ. ກິນກໍປວດຮາກ. ວຽກບໍ່ໄດ້ເຮັດເລີຍເນາະນ້ອງເນາະ. ເປັນທິດແລ້ວເນາະນ້ອງ. ພີ່ນ້ອງເອີຍ ຕາອີ່ຕົນນ້ອງນີ້ພີ່ນ້ອງເອີຍ ສາມມື້ແລ້ວບໍ່ໄດ້ກິນເຂົ້າ. ຢູ່ນີ້ປະມານທິດກວ່າແລ້ວເນາະ. ແມ່ນ. ແຕ່ບ່າວຜູ້ໄທມາອັນຫານ້ອງເບວແຕ່ຊຸດກ່ອນພີ່ນ້ອງເອີຍ ແຕ່ບ່າວຜູ້ໄທມາເອົາໂທລະສັບນ້ອງເບວເນາະ. ນ້ອງເພິ່ນບໍ່ສະບາຍແຕ່ມື້ນັ້ນພີ່ນ້ອງເອີຍ ທິດກວ່າແລ້ວພີ່ນ້ອງ. ນ້ອງນອນຕິດຢູ່ບ່ອນນອນນີ້ລະພີ່ນ້ອງ. ສະພາບບ່ອນນອນ ເຮືອນຊານຂອງນ້ອງກະແບບນີ້ເລີຍ. ນ້ອງຢູ່ເຮືອນນ້ອງນີ້ຢູ່ຈັກຄົນນ້ອງ? ເຈັດ. ຮະ? ເຈັດຄົນ. ເຈັດຄົນ. ແມ່ນ. ຢູ່ຄອບຄົວນ້ອງນີ້ຢູ່ເຈັດຄົນພຸ້ນເນາະ. ແມ່ນ. ມີພໍ່ມີແມ່. ແມ່ນ. ແລ້ວກະມີອ້າຍບໍ່? ອ້າຍຜູ້ໜຶ່ງຍັງນ້ອຍ. ຮະ? ອ້າຍຜູ້ໜຶ່ງ ຍັງນ້ອຍ. ຍັງນ້ອຍ. ປີນີ້ ເອົ້າ ອ້າຍນ້ອງຫັ້ນນະຍັງນ້ອຍ ໃຫຍ່. ລາວຫັ້ນເປັນອ້າຍກົກບໍ່? ບໍ່ ນ້ອງ. ນ້ອງເປັນລູກກົກເລີຍ? ຂ້ອຍເປັນລູກກົກ. ເຈົ້າເປັນລູກກົກ? ແມ່ນ. ເຈົ້າເປັນລູກກົກ ສະແດງວ່າບໍ່ແມ່ນອ້າຍ ສະແດງວ່ານ້ອງລາວເປັນເນາະ. ນ້ອງ. ຜູ້ຊາຍຫັ້ນເນາະ. ຜູ້ຊາຍຫັ້ນເປັນນ້ອງເຈົ້າເນາະ. ບໍ່ແມ່ນອ້າຍເດ້ ແຕ່ວ່າເຈົ້າເປັນລູກກົກເນາະ. ແມ່ນ. ແລະອັນຜູ້ຊາຍມີຈັກຄົນ? ດຽວ. ຜູ້ຊາຍຜູ້ດຽວຫັ້ນແຫຼະ. ແມ່ນ. ແລ້ວການນັ້ນລະຜູ້ຍິງ? ແມ່ນ ມີແຕ່ຜູ້ຍິງ. ລູກທັງໝົດເຈັດຄົນ? ລູກຫ້າຄົນ. ລູກຫ້າຄົນ. ໂອ້ ລູກຫ້າຄົນ ແຕ່ວ່າບວກພໍ່ກັບແມ່ເປັນເຈັດເນາະ. ແມ່ນ. ພີ່ນ້ອງ ເຈັດຄົນຢູ່ເຮືອນນ້ອຍໆລະພີ່ນ້ອງ. ນີ້ເຮືອນກໍບໍ່ໄດ້ໃຫຍ່ເນາະນ້ອງເນາະ. ແມ່ນ. ເຮືອນບໍ່ໃຫຍ່ກໍຍັງບໍ່ສົມບູນອີກເນາະນ້ອງເນາະ. ກໍຍັງ ຄອບຄົວກໍຍັງຂາດເຂີນຄືກັນເນາະນ້ອງເນາະ. ແມ່ນ. ມື້ເຊົ້ານີ້ຍັງບໍ່ໄດ້ກິນເຂົ້າເນາະນ້ອງເນາະ. ບໍ່ກິນເຂົ້າ. ບໍ່ມີອາຫານຊ້ຳເນາະ. ບໍ່ມີອາຫານ. ອາຫານຊຸມນ້ອງເຄີຍຊື້ກິນບໍ່ນ້ອງ? ບໍ່ເຄີຍເນາະ. ບໍ່ມີເງິນ. ບໍ່ມີເງິນຊື້ເນາະ. ແມ່ນ. ມີແຕ່ກິນຜັກກິນຫຍ້າໄປເນາະ. ແມ່ນ. ມີປູປາກໍໄປຫາໃສ່ມອງເອົາກໍໄດ້ ຈັ່ງໄດ້ກິນເນາະນ້ອງ. ແມ່ນ. ບໍ່ໄດ້ເຮັດນາບໍ່ນ້ອງ? ບໍ່. ເຮັດໄຮ່ຕະຫຼອດເນາະ. ແມ່ນ. ເຮັດໄຮ່ທຸກປີ ປູກມັນຕົ້ນເນາະນ້ອງ. ແມ່ນ. ປູກມັນຕົ້ນ ເຂົ້າຍັງບໍ່ໄດ້ພໍກິນເນາະນ້ອງ. ຍັງ. ເຂົ້າບໍ່ພໍກິນເນາະ. ແມ່ນ. ຍັງໄດ້ດຽວ. ເຂົ້າບໍ່ພໍກິນເນາະ. ເຂົ້ານ້ອງວ່າບໍ່ພໍກິນພີ່ນ້ອງເອີຍ ເຂົ້າ ມັນບໍ່ພໍກິນນີ້ໄດ້ຊື້ບໍ່ນ້ອງ? ຊື້ເອົາຕື່ມບໍ່ນ້ອງ? ຄັນມີເງິນກໍຊື້ ຄັນບໍ່ມີກໍໄປຂໍນຳເຂົາ. ເອີ ຄັນມີເງິນກໍຊື້ ຄັນບໍ່ມີກໍໄດ້ໄປຂໍນຳເຂົາເນາະ. ແມ່ນ ຂໍນຳພີ່ນ້ອງເນາະ. ແມ່ນ. ບໍ່ພໍເດ້ພີ່ນ້ອງ ເຮັດໃຫ້ກິນ ແຕ່ຢູ່ນຳກັນເນາະ ເຈັດຄົນພີ່ນ້ອງ. FC ທ່ານໃດທີ່ໃຈບຸນເນາະ ຫຼືຢາກຊ່ວຍເຫຼືອນ້ອງ ກໍສາມາດຊ່ວຍເຫຼືອນ້ອງໄດ້ເດີພີ່ນ້ອງເນາະ. ກໍຄັ້ງແລກບ່າວຜູ້ໄທຂຶ້ນມາພີ່ນ້ອງເອີຍ ໂອ້ຍ ຕົນເນາະ ເຫັນສະພາບເຮືອນຂອງນ້ອງກໍໄດ້ເນາະພີ່ນ້ອງ. ນ້ອງກໍບໍ່ສະບາຍແດ່ພີ່ນ້ອງເອີຍ. ເຮືອນຊານເພິ່ນກໍແບບຊີ້ເລີຍ. ໂອ້ ຢູ່ເທິງນີ້ມີຫຍັງໄວ້ຢູ່ໃສ? ເຄື່ອງບໍ່ນ້ອງ? ເຄື່ອງເນາະ. ໄວ້ເຄື່ອງເດີພີ່ນ້ອງ ເທິງ ຢູ່ເທິງ. ບ່າວຜູ້ໄທມາຄັ້ງແລກພີ່ນ້ອງເອີຍ ນີ້ເນາະ ຢູ່ເຮືອນ. ສະພາບເຮືອນຂອງນ້ອງ ນ້ອງກະພີ່ນ້ອງ. ໂອ້ ໜ້າສົງສານນ້ອງໆ ຢູ່ພີ່ນ້ອງ. ແມ່ນ້ອງໄປໃສນ້ອງ? ໄປເຮັດວຽກ ໄປເຮັດຢາງບົງ. ຂູດຢາງບົງ. ແມ່ນ. ພໍ່ນ້ອງເດ້ຊະ? ຕັດຢາງບົງ. ໂອ້ ຕັດຢາງບົງ. ແມ່ນ. ບໍ່ແມ່ນຢາງບົງຊຸນ້ອງ ບໍ່ແມ່ນເນາະ? ບໍ່. ຢາງບົງຂອງພໍ່ເຖົ້າເນາະ? ແມ່ນ. ຢາງບົງກະຄືສາວເບວໄປເຮັດຫັ້ນລະ ນ້ອງເບວເນາະ ນ້ອງເບວ. ແມ່ນ. ນ້ອງໄປເຮັດກະເຮັດຂອງນ້າບ່າວເນາະ ຂອງພໍ່ເຖົ້າເນາະ. ແມ່ນ. ອໍ ອາໄສແບບວ່າໄປຊ່ວຍເຂົາເຈົ້າ ແລ້ວເຂົາ ເວລາເຂົາເຈົ້າຂາຍແລ້ວເຂົາໃຫ້ເນາະ. ແມ່ນ. ຈັ່ງເອົາເນາະ ຄັນເຂົາບໍ່ໃຫ້ກໍບໍ່ໄດ້ເນາະນ້ອງ. ແມ່ນ. ພີ່ນ້ອງເອີຍ ມີແຕ່ເຂົາຊື້ເຂົ້າໃຫ້ກິນ. ຊື້ເຂົ້າໃຫ້ກິນເນາະ. ໄປເຮັດວຽກຊ່ວຍເຂົາຊື່ໆ. ພີ່ນ້ອງເອີຍ ສະພາບເຮືອນຂອງນ້ອງເບວ ນ້ອງກະ ພີ່ນ້ອງ ກະ FC ກໍໄດ້ເຫັນແລ້ວພີ່ນ້ອງເອີຍ. ມື້ນີ້ບ່າວໄທກໍມາເຫັນຄັ້ງແລກນະພີ່ນ້ອງ ໄດ້ຂຶ້ນຄັ້ງແລກເນາະ ເຮືອນຂອງສອງນ້ອງກະນີ້ພີ່ນ້ອງ. ອ້າຍມາຫາສາວເບວກັບມາຫານ້ອງສອງສາມເທື່ອແລ້ວ ມາຖ່າຍແຕ່ອັນສາວເບວ FC ຖາມວ່າ ໂອ້ ນ້ອງກະໄປໃສເນາະ ນ້ອງກະບໍ່ສະບາຍ FC ໃຫ້ມາຫານ້ອງນະ. ອັນ ພໍດີອັນ ອ້າຍວ່າ ໂອ້ ໄປບໍ່ໄດ້ແລ້ວວ່າ ນ້ອງບໍ່ສະບາຍວ່າຊັ້ນ. ທິດກ່ອນນີ້ FC ເພິ່ນໃຫ້ມາເດ້ FC ວ່າເປັນຫ່ວງເນາະ. ນ້ອງກິນຢາຢູ່ບໍ່ນ້ອງ? ກິນ. ມີຢາແກ້ປວດ ຢາດີໄຂ້ບໍ່? ມີແຕ່ຢາຊາຣາ. ຢາຊາຣາ. ບໍ່ໄດ້ໄປກວດໂຮງໝໍບໍ່? ບໍ່. ພີ່ນ້ອງເອີຍ ຢູ່ໃນລົດອາຫານມີແຕ່ຢາຕິດບາດກັບຢາຕິດຫົວ. ເອົາບໍ່? ເອົາ ເອົາຢາຕິດຫົວ. ເອົາຢາຕິດຫົວ. ເອີ ຍັງຢູ່ໃນລົດ ຍັງ ບັດລົງຈັກໜ້ອຍອ້າຍຊິເອົາໃຫ້. ນ້ອງວ່າກິນແຕ່ຢາຊາຣາພີ່ນ້ອງເອີຍ. ໄກຕົນນ້ອງຢູ່ພີ່ນ້ອງເອີຍ. ໄດ້ນ້ອງເນາະ ເປັນໄຂ້ເນາະ. ບໍ່ໄດ້ອາບເລີຍເນາະ. ແມ່ນ. ບໍ່ສະບາຍເນາະ ອາບບໍ່ໄດ້ແລ້ວນ້ຳກໍໄດ້ເນາະ. ເປັນໄຂ້ດົນແລ້ວພີ່ນ້ອງ ເປັນທິດກວ່າແລ້ວພີ່ນ້ອງເອີຍ. ອີ່ຕົນນ້ອງຢູ່. ດົນແລ້ວພີ່ນ້ອງເອີຍ ມາຢ້ຽມຢາມນ້ອງກະນີ້ພີ່ນ້ອງ. ກັບເຮືອນຄົວເພິ່ນ ຕິດຢູ່ນີ້ເລີຍ ຕິດໆກັນເລີຍພີ່ນ້ອງ. ເຮືອນກັນແບບນີ້ເລີຍເນາະ. ບ່ອນເພິ່ນເຮັດກິນເນາະພີ່ນ້ອງ ແຕ່ງຢູ່ຄົວກິນພີ່ນ້ອງເອີຍ. ນີ້ ແລ້ວກະນ້ອງເພິ່ນກະນອນຢູ່ນີ້ເລີຍພີ່ນ້ອງ ບໍ່ມີຫ້ອງບໍ່ມີຫຍັງເນາະ. ນອນຢູ່ນີ້ເລີຍ. ແມ່ເພິ່ນກະຊິນອນຢູ່ນີ້ລະ ແມ່ເພິ່ນເນາະ. ພໍ່ເພິ່ນກະຊິນອນຢູ່ນອກພຸ້ນພີ່ນ້ອງ. ເຮືອນຄົວ ພາບເຮືອນນ້ອງພີ່ນ້ອງ. ດຽວຊິໃຫ້ FC ເບິ່ງຮອບໆໄປນຳກັນເນາະພີ່ນ້ອງ. ອັນນີ້ເພິ່ນໄວ້ເຄື່ອງ ໄວ້ເຄື່ອງໄວ້ຂອງເພິ່ນແບບນີ້ເລີຍພີ່ນ້ອງ. ອັນຕະລາຍອີ່ຫຼີ. ປາໂທ້ ຄົກນີ້ຄືວ່າຕຳແຮງແທ້. ຄົກນີ້ຄືຊິ ໂອ້ ຕຳແຮງເລີຍພີ່ນ້ອງເອີຍ ຈົນແຕກວ່າຄົກນີ້ກໍໄດ້. ໂອ້ ຕຳແຮງເລີຍ ໃນຄົກຈົນແຕກພີ່ນ້ອງ. ຕຳຫຍັງເດ້? ໃຄແຕ່ເພິ່ນມີຄົກສຳຮອງເນາະ ຄົກໄມ້. ໃຄແຕ່ເພິ່ນມີຄົກສຳຮອງຂອງແທ້ໄດ໋ ຄົກໂຕນີ້ ບໍ່ມີແຕກພີ່ນ້ອງເອີຍ. ພີ່ນ້ອງ ເຮືອນຄົວເຮືອນຫຍັງເພິ່ນກໍແບບນີ້ເດີພີ່ນ້ອງ. ນ້ອງເບວກໍຍັງປົດລັອກໂທລະສັບບໍ່ໄດ້ ເພິ່ນກໍໄດ້ມາຫຼິ້ນນຳກ່ອນພີ່ນ້ອງ. ແປງດີເລີຍ ປົດລັອກບໍ່ໄດ້. ນ້ອງກະບໍ່ໃສ່ລະຫັດຫະ? ແມ່ນ ແຕ່ລືມແລ້ວ. ໃສ່ແນວໃດເລີຍ? ສີ່ໂຕກໍບໍ່ຈື່ບໍ່? ນ້ອງໃສ່ໄປເລີຍ ມັນດົນແລ້ວ. 1122 ບໍ່? ບໍ່ຮູ້. ນ້ອງເຄີຍໃສ່ໄປໄດ້ລະຫັດໂທລະສັບນ້ອງ? ໂທລະສັບນ້ອງເອງຫະ ວັນເກີດນ້ອງເອງນ້ອງໃສ່ ໂທລະສັບເບວນ້ອງບໍ່ຮູ້. ບໍ່ແມ່ນນ້ອງໃສ່ວັນເກີດເບວບໍ່? ນ້ອງເພິ່ນຍັງນະພີ່ນ້ອງ. ມື້ນີ້ນ້ອງເບວເພິ່ນພາບ່າວຜູ້ໄທມາຢາມເບິ່ງນ້ອງກະຕີ້ເພິ່ນພີ່ນ້ອງ ເພິ່ນບໍ່ສະບາຍພີ່ນ້ອງ. ອາທິດກວ່າແລ້ວ ເຂົ້າບໍ່ໄດ້ກິນສາມມື້ແລ້ວພີ່ນ້ອງເອີຍ. ພີ່ນ້ອງເອີຍ ແຕ່ວ່າບ່າວຜູ້ໄທຊື້ອາຫານມາຢູ່ພີ່ນ້ອງເອີຍ ແຕ່ວ່ານ້ອງເພິ່ນວ່າກິນບໍ່ໄດ້ພີ່ນ້ອງ. ຊື້ນ້ອງປະໄວ້ຢູ່ເຮືອນນ້ອງເບວນັ້ນລະພີ່ນ້ອງ. ເປັນໄຂ້ນີ້ ເວລານ້ອງເປັນໄຂ້ນີ້ ບໍ່ມີຜູ້ຢູ່ເຮືອນນຳບໍ່? ພໍ່ແມ່ນີ້ຕ້ອງໄປເຮັດວຽກເບິດເນາະນ້ອງເນາະ. ແມ່ນ. ບໍ່ມີໃຜເບິ່ງເນາະ. ແມ່ນ. ແຕ່ວ່າຕ້ອງດູແລຕົວເອງຢູ່ໃນເຮືອນເນາະ. ແມ່ນ. ພີ່ນ້ອງ ເພາະວ່າຄົນຮູ້ໃຈກໍຍັງບໍ່ມີເນາະ. ແຟນກໍຍັງບໍ່ມີເນາະນ້ອງເນາະ. ບໍ່ມີ. ບໍ່ມີ. ໂອ້ ແຟນກໍຍັງບໍ່ມີ. ຖ້າມີແຟນ ໂອ້ ແຟນຄືຊິມາເບິ່ງຢູ່ເນາະນ້ອງ. ແມ່ນ. ແຕ່ດຽວນີ້ມີແຕ່ບ່າວຜູ້ໄທແຫຼະຊິມາເບິ່ງຕະຫຼອດພີ່ນ້ອງ. ເພິ່ນວ່າບໍ່ມີໃຜມາເບິ່ງເນາະພີ່ນ້ອງ. ມີແຕ່ພໍ່ແມ່ແຫຼະມາຕອນແລງ ເພິ່ນມາແຕ່ເຮັດວຽກ ກໍເພິ່ນຖາມເພິ່ນຫຍັງຢູ່ເນາະນ້ອງເນາະ. ແມ່ນ. ພີ່ນ້ອງເອີຍ ກໍອີ່ຕົນນ້ອງຢູ່ພີ່ນ້ອງ. ເປັນໄຂ້ທິດໜຶ່ງພີ່ນ້ອງ ທິດກວ່າພຸ້ນແຫຼະ ແຕ່ບ່າວຜູ້ໄທມາພຸ້ນພີ່ນ້ອງ. ຄິດວ່ານ້ອງເພິ່ນເຊົາແລ້ວນະ. ເຂົ້າ ປີ້ງໄກ່ກັບອັນນັ້ນກໍຍັງຢູ່ເຮືອນອັນສາວເບວ ກັບນ້ອງຊິກິນ. ໄປຊື້ມາ ກໍມີໝີ່ນຳຕົ້ມ ມີຜັກນຳຢູ່ຫັ້ນ. ນ້ອງເອົາໝີ່ມາຕົ້ມສົດນ້ຳໃສ່ກິນກັບຜັກ ຜັກກາດ ຜັກຫຍັງ. ບໍ່ແມ່ນວ່າບໍ່ຢາກ ເຮົາບໍ່ກິນບໍ່ໄດ້ເດ້ ເຮົາຕ້ອງຂົ່ມໃຈກິນ ກິນເພື່ອໃຫ້ອັນສຸຂະພາບເຮົາແຫຼະມັນແຂງແຮງເນາະ. ແມ່ນບໍ່ນ້ອງກະ? ຄັນເຮົາບໍ່ກິນແຮງເມື່ອຍເດ້ນ້ອງ. ອັນອ້າຍມາກະມີແຕ່ມາຢາມມາຖາມຂ່າວຄາວເດີນ້ອງເດີ. ບໍ່ມີຫຍັງກະມີແຕ່ໄປຊື້ອາຫານມາຫັ້ນແຫຼະ ກະຢາຕິດຫົວກະໄປເອົາຈັກໜ້ອຍ ອ້າຍຊິເອົາມາໃຫ້ຈັກໜ້ອຍເນາະ. ໂດຍ. ອ້າຍກະຊິຂໍກັບກ່ອນເດີນ້ອງເດີ. ໂດຍ. ຂໍໃຫ້ນ້ອງເຊົາໄວໆເດີນ້ອງເດີ. ໂດຍ. ໃຫ້ແຂງແຮງໄວໆເນາະ FC ຖາມຫາຢູ່ເນາະ FC ເປັນຫ່ວງຢູ່ເດ້ເນາະ. ດຽວຊິ ບາງທີໃຫ້ FC ວ່າ ໂອ້ຍ ສາວເບວ ສາວກະ ໄຂ້ດົນແທ້ວ່າຊີ້ ບາງທີເພິ່ນກໍຊິເອົາຢາມາໃຫ້ກິນກໍມີເດ້ ບາງທີ FC ກໍໄດ້ເນາະ. ມາຮອດນີ້ບ່າວໄທກໍຊິຂໍປິດຄລິບເລີຍເນາະພີ່ນ້ອງເນາະ. ຝາກ FC ກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວຜູ້ໄທແດ່ເດີພີ່ນ້ອງເດີເນາະ. ເຈີກັນຄລິບໜ້າເນາະພີ່ນ້ອງເນາະ. ສຳລັບຄລິບນີ້ບ່າວຜູ້ໄທກໍຊິຂໍປິດຄລິບເລີຍພີ່ນ້ອງ. ບາຍບາຍ FC ແດ່ນ້ອງ ນ້ອງເບວ ບາຍບາຍ FC ໜ່ອຍ. ມາຮອດນີ້ກະບ່າວຜູ້ໄທກະຊິຂໍປິດຄລິບເລີຍເນາະພີ່ນ້ອງເນາະ. ຕອນນີ້ບ່າວຜູ້ໄທກະຢູ່ເຮືອນຂອງສາວກະນີ້ລະພີ່ນ້ອງນີ້ເນາະ ມາຢ້ຽມຢາມເພິ່ນ ເພິ່ນບໍ່ສະບາຍແຮງເນາະພີ່ນ້ອງ. ກະອາທິດກວ່າແລ້ວພີ່ນ້ອງເອີຍເນາະ. ກະບ່າວຜູ້ໄທກະຊິຂໍປິດຄລິບເລີຍພີ່ນ້ອງ. ເຈີກັນຄລິບໜ້າເນາະພີ່ນ້ອງເນາະ. ສຳລັບຄລິບນີ້ບ່າວຜູ້ໄທກະຊິຂໍປິດຄລິບກ່ອນເນາະພີ່ນ້ອງ. ບາຍບາຍພີ່ນ້ອງ ເຈີກັນຄລິບໜ້າພີ່ນ້ອງ.